ວັນທີ 15 ມິຖຸນາ 2026 ຜ່ານມານີ້ ທີ່ເມືອງສະໜາມໄຊໄດ້ມີການຈັດພິທີວາງສິລາລຶກເປີດໂຄງການກໍ່ສ້າງອາຄານສຳນັກງານຫ້ອງວ່າການເມືອງສະໜາມໄຊຫຼັງໃໝ່ຢ່າງເປັນທາງການ. ໂດຍການເປັນກຽດເຂົ້າຮ່ວມມີທ່ານ ທະນູໄຊ ບັນຊາລິດ ປະທານຄະນະກຳມະການປົກຄອງແຂວງ, ທ່ານ ສັນຕິໄຊ ສີລືໄຊ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສະໜາມໄຊ ແລະ ທ່ານນາງ ວຽງເພັດ ວຽງສະຫວັນ ປະທານບໍລິສັດເພັດສະຫວັນ ພູນທະວີຊັບກໍ່ສ້າງສ້ອມແປງເຄຫະສະຖານ ແລະ ຊົນລະປະທານຈຳກັດຜູ້ດຽວ, ພ້ອມດ້ວຍບັນດາການນຳຂັ້ນແຂວງ, ເມືອງ ຕະຫຼອດຮອດພະນັກງານລັດຖະກອນພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ສັນຕິໄຊ ສີລືໄຊ ໄດ້ຂຶ້ນລາຍງານຄວາມເປັນມາ ແລະ ຈຸດປະສົງຂອງໂຄງການ ໂດຍຊີ້ໃຫ້ເຫັນວ່າ ອາຄານສຳນັກງານຫຼັງເກົ່າໄດ້ຖືກນຳໃຊ້ຕັ້ງແຕ່ປີ 1990 ເຊິ່ງປັດຈຸບັນມີສະພາບຊຸດໂຊມ, ຄັບແຄບ ແລະ ບໍ່ສາມາດຕອບສະໜອງໄດ້ຕໍ່ຄວາມຮຽກຮ້ອງຕ້ອງການໃນການບໍລິຫານວຽກງານລັດໃນປັດຈຸບັນ. ດັ່ງນັ້ນ, ການກໍ່ສ້າງອາຄານຫຼັງໃໝ່ນີ້ຈຶ່ງເປັນບາດກ້າວສຳຄັນທາງດ້ານການເມືອງ ເພື່ອອຳນວຍຄວາມສະດວກໃນການບໍລິການປະຊາຊົນໃຫ້ດີຂຶ້ນ, ມີຄວາມເປັນມືອາຊີບ ແລະ ສອດຄ່ອງກັບການຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງເມືອງໃນໄລຍະໃໝ່. ສຳລັບສະຖານທີ່ກໍ່ສ້າງອາຄານຫຼັງໃໝ່ ແມ່ນຈະສ້າງຢູ່ເດີ່ນສະໜາມແດງ ຂ້າງຫ້ອງວ່າການຫຼັງເກົ່າຂອງເມືອງສະໜາມໄຊ. ຮູບແບບອາຄານສຳນັກງານຫ້ອງວ່າການເມືອງສະໜາມໄຊຫຼັງໃໝ່ ຖືກອອກແບບເປັນອາຄານສູງສາມຊັ້ນ, ມີເນື້ອທີ່ກໍ່ສ້າງທັງໝົດ 4,920 ຕາແມັດ, ລວມມູນຄ່າການລົງທຶນທັງໝົດ 66 ຕື້ກວ່າກີບ, ເຊິ່ງເປັນທຶນງົບປະມານຂອງລັດຖະບານ. ພາຍໃນອາຄານປະກອບມີຫ້ອງປະຊຸມສອງຫ້ອງ, ຫ້ອງເຮັດວຽກ 31 ຫ້ອງ, ຫ້ອງເກັບມ້ຽນຊັບສິນສາມຫ້ອງ, ຫ້ອງໄອທີສາມຫ້ອງ, ຫ້ອງອະເນກປະສົງ ແລະ ອື່ນໆ. ເມື່ອກໍ່ສ້າງສຳເລັດຈະສາມາດບັນຈຸພະນັກງານລັດຖະກອນໄດ້ເຖິງ 107 ຄົນ ຈາກຫຼາຍພາກສ່ວນອ້ອມຂ້າງເມືອງ. ໂຄງການນີ້ຮັບເໝົາກໍ່ສ້າງໂດຍບໍລິສັດເພັດສະຫວັນ ພູນທະວີຊັບກໍ່ສ້າງສ້ອມແປງເຄຫະສະຖານ ແລະ ຊົນລະປະທານຈຳກັດຜູ້ດຽວ, ເຊິ່ງເປັນຜູ້ຊະນະການປະມູນ. ໃນໂອກາດນີ້, ທ່ານນາງ ວຽງເພັດ ວຽງສະຫວັນ ປະທານບໍລິສັດ ໄດ້ຂຶ້ນກ່າວຄຳໝັ້ນສັນຍາຕໍ່ຄະນະນຳແຂວງເມືອງວ່າ ທາງບໍລິສັດຈະສຸມໃສ່ນຳໃຊ້ເຄື່ອງຈັກທີ່ທັນສະໄໝ, ແຮງງານທີ່ມີທັກສະ ເພື່ອຈັດຕັ້ງປະຕິບັດການກໍ່ສ້າງໃຫ້ສຳເລັດພາຍໃນໄລຍະເວລາ 3 ປີຕາມສັນຍາ, ພ້ອມທັງຮັບປະກັນຄຸນນະພາບ, ມາດຕະຖານເຕັກນິກວິຊາການ, ຄວາມສວຍງາມ ແລະ ຄວາມປອດໄພດ້ານແຮງງານ, ສິ່ງແວດລ້ອມຢ່າງເຂັ້ມງວດ. ໃນຕອນທ້າຍຂອງພິທີ, ທ່ານ ທະນູໄຊ ບັນຊາລິດ ໄດ້ໃຫ້ກຽດໂອ້ລົມ ແລະ ຊີ້ນຳວຽກງານ, ໂດຍໄດ້ເນັ້ນໜັກໃຫ້ຄະນະກຳມະການຄຸ້ມຄອງ ແລະ ຕິດຕາມໂຄງການທັງຂັ້ນແຂວງ ແລະ ຂັ້ນເມືອງ ຕ້ອງຍົກສູງຄວາມຮັບຜິດຊອບໃນການຕິດຕາມກວດກາຄຸນນະພາບວັດສະດຸ ແລະ ຂະບວນການກໍ່ສ້າງຢ່າງໃກ້ຊິດຈິງຈັງ, ເປັນກາງ, ຊື່ສັດ ແລະ ຮຽກຮ້ອງໃຫ້ມີການແກ້ໄຂຢ່າງເດັດຂາດຫາກພົບຂໍ້ຜິດພາດ ເພື່ອຮັບປະກັນໃຫ້ແກ່ໂຄງການບັນລຸຕາມເປົ້າໝາຍ.